ເອົາແປແດ່ ໂອ້ຍ ມາໄດ້ສາວບຸນ ມາແບ່ງກັນເດ້ ພາເມຍໄປຫາທຳບຸນ ມາແບ່ງກັນໄດ້ ໂດຍ ແນວໃດ ຮະ ແນວໃດ ເດ້ ລາວເວົ້າເລື່ອງເງິນເລື່ອງຄຳນີ້ແຫຼະ ເວົ້ານຳຂ້ອຍກໍບໍ່ມີຄືກັນ ຂ້ອຍກໍຍັງວ່ານະ ເດ້ ຄັນວ່າມີພໍໃຫ້ຢືມກໍຈັກຄືນນຳ ຊິຢູ່ນຳຈັກຄືນນີ້ນະ ໂອ້ຍ ບັດລາວຊິເວົ້າ ຢືມກໍບໍ່ໄດ້ຢູ່ແຫຼະ ໂດຍ ເມືອຄືເກົ່າເນາະ ເມືອຄືເກົ່ານີ້ ເອົາ ກໍພໍດີທາງນີ້ລະ ບ່າວບຸນກັບກ່ອນພີ່ນ້ອງເນາະ ກໍມີວຽກຢູ່ທາງບ້ານແດ່ ກໍໄດ້ລົງກ່ອນ ແລ້ວທາງຂ້ອຍກໍຍັງບໍ່ທັນໄດ້ລົມແດ່ ບ່າວບຸນເດ້ ກໍໄດ້ວ່າຢາກຮູ້ວ່າທາງຊ່າງແດ່ນີ້ ເພິ່ນຊິມາດຳເນີນການເຮືອນນ້ອງໄຊເພິ່ນມື້ໃດ ຖາມເພິ່ນ ກໍໄດ້ວ່າຊິຢູ່ຖາມເບິ່ງກ່ອນ ເພາະວ່າຢາກຮູ້ຄຳຕອບໃຫ້ມັນແນ່ຊັດກ່ອນ ແມ່ນ ວ່າເພິ່ນຊິເຮັດມື້ໃດ ຫຼືວ່າລາວຊິໂຈະດິນສົງການບໍ່? ໂອ້ ຕ້ອງໂຈະແລ້ວນີ້ ໂຈະ ຫຼືຈັ່ງໃດນີ້ແຫຼະ ກໍເລີຍວ່າຢາກຮູ້ຄຳຕອບນະ ຢາກໄດ້ຍິນຈາກປາກລາວ ເຮົາກໍຊິໄດ້ຈັດຕຽມເວລາໃຫ້ມັນຖືກ ພີ່ນ້ອງເນາະ ພໍ່ເພິ່ນກັບແມ່ເພິ່ນປະກັນແລ້ວ ເອົ້າ ໃສຄົນໃດນະ? ໄປເບິ່ງດູຫາ ໄປ ແຕ່ອີ່ຕົນນີ້ ໂອ້ຍເນາະ ພໍ່ກັບແມ່ເລີກກັນແລ້ວ ໂດຍ ປະກັນແລ້ວ ບໍ່ວ່າຫາກະປະນີ້ເຫັນບໍ່? ໂດຍ ໝົດໄປເອົາແລ້ວເຄື່ອງຂອງ ເຄື່ອງຂອງ ແມ່ນ ໄປເອົາມາເບິດແລ້ວ ໂດຍ ແນວໃດ? ຮະ? ຄືສ່ອງຊ້າຍສ່ອງຂວາຢູ່ບາດນີ້ ສ່ອງເບິ່ງເຮືອນງາມນີ້ແຫຼະ ສ່ອງເບິ່ງເຮືອນງາມ ໂດຍ ເອີ ເນາະ ເນາະ ເລືອກເມົາຢູ່ ໂອ້ຍ ພີ່ນ້ອງ ໄດ້ຮູບແບບສັດສ່ວນເພິ່ນເນາະ ໂດຍ ໂອເຄເລີຍເນາະ ໂດຍ ຈັກເປັນຈັ່ງໃດແດ່ພີ່ນ້ອງເອີຍ ກະຫຼັງຈາກທີ່ທາງທີມງານເຮົາເນາະ ກະໄດ້ຜູ້ໄດ້ຄົນຮ່ວມແຮງຮ່ວມໃຈກັນເປັນສະພານບຸນໃຫ້ກັບຜູ້ໃຫຍ່ເພິ່ນເນາະ ກະແລ້ວເສັດສິ້ນອີກຄອບຄົວໜຶ່ງ ແລ້ວເສັດສິ້ນເປັນທີ່ຮຽບຮ້ອຍ ຄືເຮືອນທາງນ້ອງນ້ຳເພິ່ນເນາະ ບໍ່ຮູ້ວ່າຫຼັງຄາຮົ່ວບໍ່ເດ້ ຝົນຕົກເມື່ອວານ ນີ້ ອັນທີ່ຂ້ອຍດຽວນີ້ແມ່ນຫຍັງໄດ໋ ສາຍໄຟຍັງຄືຜ່ານໄປຜ່ານມາຢູ່ຫັ້ນນະ ເອີ ເນາະ ເນາະ ເສັ້ນຂາວເສັ້ນເດືອງຕິ ເສັ້ນຂາວເສັ້ນເດືອງ ບວກລົບຄູນຫານ ຈະວ່າມັດກັນແຮງເດ້ເນາະ ໂອ້ຍ ໄດ້ຈັ່ງວ່າ ໄດ້ເອົາເຂົ້າແລ້ວບໍ່ ຟືນໄຟນ້ອງເພິ່ນກໍໄດ້ ໂດຍ ແຕ່ວ່າຊາເບິ່ງໃນສາຍຕານີ້ກໍ ຄືຊິຍັງຢູ່ດອກເນາະ ຍັງຢູ່ດອກ ສາຍເດືອງຍັງແລ່ນຢູ່ ເອົາ ພີ່ນ້ອງເອີຍ ໂດຍ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງ ສຳບາຍດີເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກໍຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າຄືເດີມເດີພີ່ນ້ອງເດີ. ເພີ່ມເຕີມມາກໍຄືພໍ້ໜ້າກັນກັບບ່າວໄດສາຍລຸຍເພິ່ນ ໂດຍ ເນາະ ມື້ນີ້ ແນວໃດ ໝູ່ຄູ່ຊິເດີນທາງມື້ນີ້ບໍ່ເຮີ້ຍ? ແມ່ນ ເດີນທາງມື້ນີ້ ບ່າວຕູນເດ້. ບ່າວບຸນກໍເດີນທາງມື້ນີ້ກັນເນາະ. ເຈົ້າເດ້ຫະ? ຂ້ອຍກໍຍັງວ່າຢາກຢູ່ອີກສັກຄືນໜຶ່ງກ່ອນ. ອໍ ໂດຍ ພໍດີວ່າຢາກຊິລົມນຳທາງຊ່າງແຫຼ້ ຍັງບໍ່ໄດ້ຖາມເພິ່ນຢູ່ພີ່ນ້ອງເອີຍ. ກະນີ້ງານການກະຖິ້ມມາກະຄືຊິແລ່ນນະ ເພາະວ່າແລ່ນພຸ້ນແລ່ນພີ້ຢູ່ ກະຍັງບໍ່ໄດ້ດຳເນີນການຕໍ່ຢູ່ເນາະ. ຈັກເປັນຈັ່ງໃດແດ່ທາງຊ່າງແຫຼ້ເພິ່ນກະໄດ້ ເພິ່ນແລ້ວທົ່ວຜູ້ດີແລ້ວບໍ່ ຢູ່ໃນເຮືອນນ້ອງປູນາເພິ່ນກະໄດ້. ຍັງບໍ່ໄດ້ເຂົ້າໄປດົນໃດ ເຮືອນນ້ອງປູນາກັບພີ່ນ້ອງ. ພໍດີວ່າທາງບ່າວຕູນນະຍັງບໍ່ທັນໄດ້ເມືອພີ່ນ້ອງ ມື້ນີ້ວ່າຊິຖ້າລົງພ້ອມອາຈານລາວມື້ອື່ນເນາະ ເປັນວັນທີ 11 ນະພີ່ນ້ອງເອີຍ. ເດີນທາງລົງຮອດກະຊ່ວງແລງໆພຸ້ນແຫຼະເນາະ. ແຕ່ມື້ນີ້ທາງບ່າວໄດ ແລະ ບ່າວບຸນບ້ານປ່າ ລຸງໜວດ ໂດຍ ຊິລົງກ່ອນວ່າຊັ້ນ ເພາະວ່າທາງບ່າວບຸນກະລາວກະມີວຽກແດ່ນະ ກະເລີຍຊິລົງກ່ອນວ່າຊັ້ນ. ທາງບ່າວຕູນກະເລີຍວ່າຊິລົງນຳພ້ອມກັນນັ້ນແຫຼະ ແຕ່ວ່າພັດວ່າຊິຖາມມັນທາງຊ່າງແຫຼ້ເພິ່ນກ່ອນວ່າເພິ່ນຊິມາເຮັດມື້ໃດຫັ້ນນະພີ່ນ້ອງ. ຢາກໄດ້ຄຳຕອບອັນຈາກຊ່າງແຫຼ້ເພິ່ນນີ້ແຫຼະ ເພາະວ່າຖ້າວ່າເພິ່ນວ່າຫຼັງສົງການ ເຮົາກໍຍັງຊິໄດ້ເວົ້າຖືກຫັ້ນນະວ່າ ເອີ ໂອເຄ ຕົກລົງຫຼັງສົງການແລ້ວຈັ່ງຄ່ອຍມາເຮັດເຮືອນນ້ອງໄຊ. ແຕ່ວ່າທາງບ່າວຕູນຍັງບໍ່ໄດ້ລົມ ຍັງບໍ່ໄດ້ຄຸຍຊ້ຳ ຍັງບໍ່ໄດ້ພໍ້ໜ້າທາງອ້າຍລາວຢູ່ເນາະ. ວ່າຊິແວະເຂົ້າໄປເບິ່ງເຮືອນນ້ອງປູນາກ່ອນ ວ່າລາວ ແລ້ວທົ່ວບໍ່ດີບໍ່ ຫຼືວ່າຈັ່ງໃດຫັ້ນນະ. ໂດຍ ເພາະມັນນີ້ກໍໄດ້ວ່າຊິຢູ່ນຳອີກມື້ໜຶ່ງ. ໂອ້ ນອນຄືນໜຶ່ງ. ລົງນຳດັງເນາະເຈົ້າເນາະ. ລົງພ້ອມອາຈານລາວ. ຂ້ອຍເດີນທາງມື້ນີ້ ຂ້ອຍກັບບ່າວບຸນ ໂດຍ ລຸງໜວດເນາະ ສາມຄົນ. ໂດຍ ເນາະ. ພາເມຍໄປປີໃໝ່ແຫຼະ. ໄປບໍ່ ເຈົ້າບໍ່ຈະເຈືອໄປຫຼິ້ນທາງໃດ? ໂອ້ ທາງໃດ? ຢ້ານບໍ່ໄດ້ໄປທາງໃດດອກ ບໍ່ຕູນເລີຍ. ກະເປົາແປນະ. ໂອ້ຍ ມາໄດ້ ສາວບໍ່ບຸນ ມາແບ່ງກັນເດ້. ພາເມຍໄປຫາທຳບຸນ ມາແບ່ງກັນໄດ້ເນາະ. ໂດຍ. ນີ້ໃດ? ຮະ? ນີ້ໃດ? ເດ້ ລາວເວົ້າເລື່ອງເງິນເລື່ອງຄຳນີ້ແຫຼະ ເວົ້ານຳຂ້ອຍກໍບໍ່ມີຄືກັນ ຂ້ອຍກໍຍັງວ່ານະ. ເດ້ ຄັນວ່າມີພໍໃຫ້ຢືມກໍຈັກຄືນນຳ ຊິຢູ່ນຳຈັກຄືນນີ້ນະ. ໂອ້ຍ ບັດລາວຊິເວົ້າ ຢືມກໍບໍ່ໄດ້ຢູ່ແຫຼະ. ໂດຍ ເມືອຄືເກົ່າເນາະ. ເມືອຄືເກົ່ານີ້. ເອົາ ກໍພໍດີທາງນີ້ລະ ບ່າວບຸນກັບກ່ອນພີ່ນ້ອງເນາະ ກໍມີວຽກຢູ່ທາງບ້ານແດ່ ກໍໄດ້ລົງກ່ອນ ແລ້ວທາງຂ້ອຍກໍຍັງບໍ່ທັນໄດ້ລົມແດ່ ບ່າວບຸນເດ້ ກໍໄດ້ວ່າຢາກຮູ້ວ່າທາງຊ່າງແດ່ນີ້ ເພິ່ນຊິມາດຳເນີນການເຮືອນນ້ອງໄຊເພິ່ນມື້ໃດ. ຖາມເພິ່ນ. ກໍໄດ້ວ່າຊິຢູ່ຖາມເບິ່ງກ່ອນ ເພາະວ່າຢາກຮູ້ຄຳຕອບໃຫ້ມັນແນ່ຊັດກ່ອນ. ແມ່ນ. ວ່າເພິ່ນຊິເຮັດມື້ໃດ ຫຼືວ່າລາວຊິໂຈະດິນສົງການບໍ່? ໂອ້ ຕ້ອງໂຈະແລ້ວນີ້. ໂຈະ ຫຼືຈັ່ງໃດນີ້ແຫຼະ ກໍເລີຍວ່າຢາກຮູ້ຄຳຕອບນະ ຢາກໄດ້ຍິນຈາກປາກລາວ ເຮົາກໍຊິໄດ້ຈັດຕຽມເວລາໃຫ້ມັນຖືກພີ່ນ້ອງເນາະ. ນີ້ແຫຼະ ກໍຊ່ອຍກັນພີ່ນ້ອງເອີຍ ຄົນລະນິດຄົນລະໜ້ອຍເນາະ. ຖ້າວ່າໄປເບິດເມືອເບິດ ມັນພັດບາງເທື່ອພັດເມືອມື້ນີ້ ບືນເຊົ້າລາວມາພັດ ໂອ້ຍ ບໍ່ແຮງອີກແລ້ວ. ໂດຍ ອັນນ່າ ກໍມັນນີ້ກໍໄດ້ເອົາຢູ່ເບິ່ງກ່ອນ ຖາມໃຫ້ມັນໄດ້ຄຳຕອບຈາກລາວກ່ອນ ແລ້ວຈັ່ງຄ່ອຍລົງທາງບ່າວຕູນກໍໄດ້ເນາະ. ໂດຍ ກໍມີພີ່ນ້ອງເພິ່ນກໍວ່າ ໂອ້ຍ ເຮັດໃຫ້ມັນແລ້ວມັນທົ່ວເດີ ບ່າວຕູນເດີ ວ່າຊັ້ນ ເຮືອນນ້ອງໄຊ ກໍຢ່າປະຢ່າຖິ້ມເດ້ ວ່າຊັ້ນ. ກໍນີ້ລະ ພີ່ນ້ອງກໍເບິ່ງໄປນຳກັນນີ້ແຫຼະເນາະ. ເບິ່ງຕາມງົບປະມານ ຕາມງົບປະມານນັ້ນແຫຼະ ວ່າຊິໄດ້ສ່ຳໃດ ເພາະວ່າຄືທາງລຸງໜວດລາວໄດ້ເວົ້າໄປນັ້ນແຫຼະ ຢູ່ນຳລາວກໍມີຢູ່ສ່ຳນັ້ນຫັ້ນນະ ບໍ່ຮູ້ວ່າມັນຊິພໍບໍ່ ຫຼືຈັ່ງໃດ ດຽວຈັ່ງຄ່ອຍເບິ່ງກັນອີກເທື່ອໜຶ່ງ ມີສ່ຳໃດກໍເອົາສ່ຳນັ້ນແຫຼະເນາະ. ເຮັດແນວໃດຊະ ເພາະວ່າມັນອຸປະກອນຕ່າງໆນີ້ມັນກໍຫຼາຍເດ້ ເພາະວ່າມັນນີ້ ໂນ່ນນີ້ນັ້ນ ວົງກອກວົງກົບ ໄມ້ສົງໄມ້ເສັ້ນ ປະຕອກປະຕູ ໄມ້ເຊລາ ໄມ້ເຊລາ ແຜ່ນອາລູຊິງ ເນາະ ໂອ້ຍ ຍັງຫຼາຍຢູ່ພີ່ນ້ອງ. ແຕ່ວ່າຄ່າສ້າງນັ້ນທີ່ແນ່ໆນັ້ນຄົບແລ້ວພີ່ນ້ອງເອີຍ. ຖ້າວ່າຈ້າງນະ ບ່າວຕູນຢາກຈ້າງບາດດຽວເນາະ ບ່າວບຸນ. ແມ່ນ ເຈົ້າວ່າກ່ອນບໍ່? ແມ່ນໆ ຄັນເຮົາຊິຈ້າງແຕ່ຫ້ອງນ້ຳບັດພໍກະເທີນ. ແມ່ນ ຈັກໜ່ອຍ ເພາະວ່າຊິໄດ້ຈ້າງກະລິກກິກເກາະ ປະດອນຄອນແຄນ ມັນພັດບໍ່ຄັກ ມັນຊິເສຍຄ່າຈ້າງໄປຫຼາຍອີກຫັ້ນນະ ຂ້ອຍຄິດນັ້ນນະ. ກໍເລີຍວ່າ ເອົາ ຄັນໃນເມື່ອເພິ່ນເວົ້າວ່າຫ້ອງຄົວ ແລະ ຫ້ອງນ້ຳໃນລາຄາ 10 ລ້ານກີບ ຄ່າຊ່າງ ແລ້ວວັນນີ້ເຮົາກໍຈ້າງຄ່າໂຕ ແລະ ເຄື່ອງຂອງມາຍາມໃດ ແລ້ວໃຫ້ເພິ່ນແບ່ງເວລາມາເຮັດເທົ່ານັ້ນແຫຼະ ເພາະວ່າເຄື່ອງຂອງເຮົາມັນພັດມັນບໍ່ຄົບເດ້. ໂດຍ ຖ້າສົມມຸດວ່າງົບເຮົາຫັ້ນນະ ພີ່ນ້ອງ ຊື້ຫັ້ນຊື້ນີ້ມາມັນບໍ່ພໍຫັ້ນນະ ສົມມຸດວ່າເອົາໄມ້ມາກ່ອນ ກໍໃຫ້ເພິ່ນຕັ້ງເສົາໄມ້ຫຍັງຂຶ້ນກ່ອນນັ້ນແຫຼະ ແຜ່ນອາລູຊິງມາຫຼັງ ຈັ່ງຄ່ອຍເພິ່ນຍິງ. ໂດຍ ໄປ ບ່າວຕູນຄິດໄປແນວນັ້ນພີ່ນ້ອງ. ຖ້າສົມມຸດວ່າຈ້າງສະເພາະເຮັດຫ້ອງນ້ຳ ບັດເຮັດ ບັດເຖິງສົມມຸດວ່າມີຜູ້ໃຫຍ່ເພິ່ນສົມທົບຊ່ອຍມາເຮັດເຮືອນຄົວອີກ ເຮົາກໍຊິໄດ້ຈ້າງອີກເດ້. ແມ່ນ. ແລ້ວມັນຊິກັບກາຍວ່າຈ້າງສອງຕໍ່ຫັ້ນນະ ກະຕິກກະຕ້ອນຫັ້ນນະພີ່ນ້ອງ. ໂດຍ ມັນເລີຍ ທາງບ່າວຕູນກໍເລີຍບໍ່ຄ່ອຍແຮັບປານໃດຫັ້ນນະ ກໍໄດ້ຖາມກັນກັບທີມງານນີ້ແຫຼະ ກໍໝູ່ຄູ່ກໍວ່າເຫັນດີນຳຫັ້ນນະເນາະ ກໍເອົາບາດດຽວໂລດ. ທັງເທື່ອມີມາຫາໄດ້ ແລ້ວກະຈັ່ງຄ່ອຍໃຫ້ເພິ່ນມາເຮັດ ໃຫ້ເພິ່ນແບ່ງເວລາມາເຮັດກໍໄດ້ຫັ້ນນະ. ອັນນີ້ໃນຄວາມຄິດສ່ວນໂຕຂອງບ່າວຕູນພີ່ນ້ອງເອີຍ. ຄືກັນຢູ່ບໍ່? ຄື ກໍຄິດຄືກັນຢູ່. ໂດຍ ເພາະວ່າມັນ ກະເທີນເຮັດແຫຼະເນາະ. ແມ່ນ. ເຮັດໃຫ້ມັນຈົບທີດຽວເລີຍພີ່ນ້ອງ. ແມ່ນ. ຈັ່ງບໍ່ໄດ້ຈັກຍອກຈັກຈອກຈັກແຈັກຫຼາຍເທື່ອເນາະ. ແມ່ນ ເອົາບາດດຽວໂລດຫັ້ນນະ ມີມາຫາໄດ້ແລ້ວກໍແມ່ນຕາມນັ້ນແຫຼະເນາະ. ໂດຍ. ຈັ່ງເບິ່ງໄປນຳກັນເທື່ອໜຶ່ງ. ແຕ່ວ່າກໍໃຊ້ເວລາແດ່ຫັ້ນແຫຼະເນາະ. ແມ່ນ ແມ່ນ ໃຊ້ເວລາແດ່ໜ້ອຍໜຶ່ງ. ໂດຍ ເພາະວ່າຢູ່ໃນງົບຫັ້ນແຫຼະ ເວົ້າງ່າຍໆຊະພີ່ນ້ອງ. ຖ້າວ່າງົບເຮົາມາປັ້ງບາດດຽວແລ້ວແມ່ນໂອເຄ. ເນາະ. ຊ່າງເພິ່ນມາລົງມືແລ້ວ ເຮົາກໍສັ່ງມາ ສັ່ງມາ ສັ່ງມາ ແລ້ວແມ່ນມີແຕ່ໃຫ້ເພິ່ນເຮັດບາດດຽວໂລດ ແລ້ວກໍຈົບຫັ້ນນະເນາະ. ແມ່ນ. ມັນຊິງ່າຍແນວນັ້ນພີ່ນ້ອງ. ອັນນີ້ແຫຼະສາເຫດທີ່ວ່າ ບາງເທື່ອ ບາງຄັ້ງບາງຄາວ ບາງຄອບບາງຄົວເພິ່ນທີ່ວ່າໄດ້ຮັບການຊ່ວຍເຫຼືອນີ້ ບາງເທື່ອມັນກະຢູ່ນຳງົບຫັ້ນແຫຼະ. ແມ່ນ. ງົບມາສ່ຳໃດເຮົາກໍເອົາສ່ຳນັ້ນ. ຖາມວ່າເຮົາຢາກຈ້າງບາດດຽວບໍ່? ຢາກຈ້າງບາດດຽວຫັ້ນແຫຼະ ເພາະວ່າມັນດີກວ່າຫັ້ນນະ ໄຄກວ່າເຮົາຊິໄປຈ້າງກະຕິກກະຕອນ ແລ້ວມັນຈ້າງຫຼາຍເທື່ອເນາະ. ແມ່ນໆ ຫັ້ນນະ ກໍມື້ນີ້ພີ່ນ້ອງ ປີໃໝ່ ໂດຍ ຊິພາລູກພາເມຍໄປໃສເກາະ ເຈົ້າເວົ້າມື້ກີ້ນີ້? ໄປວັດໄປວານີ້ແຫຼະ ບໍ່ຕູນນີ້ແຫຼະ ກະວ່າຊິເມືອຫາເຖົ້າພໍ່ເພິ່ນແດ່ເນາະ. ໂດຍ ລົດນ້ຳດຳຫົວເພິ່ນກ່ອນ ພີ່ນ້ອງເອີຍ ປີໃໝ່ເດ້ ຂໍພອນຈາກຜູ້ເຖົ້າເພິ່ນກ່ອນ. ເຈົ້າ. ໂດຍ. ປີໃໝ່ມາຮອດແລ້ວເນາະ. ໂດຍ. ກໍໄວແທ້ໃດພີ່ນ້ອງ. ແມ່ນ ແປັບໆ ຊິໄດ້ລຳນາອີກແລ້ວນີ້. ແນວໃດປີນີ້? ໂຢ ກະຊິ ເປັນຕາຊິໄດ້ປ້ຳລົດໄຖນຳໝູ່ຢູ່ບໍ່? ກະຊິໄປຊົງນັ້ນແຫຼະ ບໍ່ຕູນເອີຍ. ໄປຊົງນັ້ນ. ໂດຍ ເຮັດຄືເກົ່າຫັ້ນແຫຼະເນາະ. ອາຊີບເຮົາເນາະ. ອາຊີບເຮົາ ພີ່ນ້ອງເອີຍ. ຄືກັນແຫຼະພີ່ນ້ອງເອີຍ. ບາງເທື່ອກະທັງບໍ່ຕູນກະຍອມຮັບຢູ່ ປີທີ່ແລ້ວນີ້ກະບໍ່ໄດ້ລົງໄປບາຍນຳເພິ່ນຫຼອກ ກະມີແຕ່ລູກເມຍຫັ້ນແຫຼະ ບາງເທື່ອເນາະ. ໂດຍ. ບາງຄັ້ງບາງຄາວ ຫາກແຕ່ວ່າທາງບໍ່ຕູນນະກະ ເຖິງແມ້ວ່າບໍ່ໄດ້ຊ່ອຍອອກແຮງ ແຕ່ທາງບໍ່ຕູນກະຊ່ອຍເປັນຢ່າງອື່ນຫັ້ນນະ ພີ່ນ້ອງ ກະຊື້ນ້ຳເມືອງນ້ຳມັນ ໂອ້ຍ ຈຸກລະບັດ ຊື້ນ້ຳມັນ ແລ້ວກະບາງເທື່ອກະຈ້າງເພິ່ນຊ່ອຍນຳແດ່ ລຳໄຮ່ລຳນານັ້ນແຫຼະເນາະ ຍາມກ່ຽວກະຈ້າງຊ່ອຍກັນຫັ້ນນະ ພີ່ນ້ອງ ກະຊິປະມານນີ້. ຟັງເບິ່ງ ຂ້ອຍກະໄດ້ປີນີ້ ໂດຍ ຈັກວ່າຊິໄດ້ລົງລຸຍເອງບໍ່ຈັກ. ລຸຍເອງໄດ້ຂ້ອຍ ເພາະວ່າບໍ່ມີຜູ້ຊາຍເດ້ ຢູ່ໃນເຮືອນ ຕ້ອງມີແຕ່ຂ້ອຍນະ. ເພາະວ່າທາງເຮືອນພໍ່ເຖົ້າເພິ່ນນະ ມີແຕ່ຜູ້ຍິງ ມີລູກຜູ້ຍິງເບິດເນາະ. ອໍ ບໍ່ມີລູກຜູ້ຊາຍ. ໂດຍ ຈັ່ງພໍ ຈັ່ງວ່າພໍ່ເຖົ້າຈັ່ງຮັກຈັ່ງແພງຫັ້ນແຫຼະຊັ້ນ. ກໍຍອມຮັບຢູ່ ເນາະ. ໂດຍ ເພິ່ນ ໂດຍ ລູກເຂີຍຄ້ຳເຂີຍຄູນອີ່ຫຼີ. ກໍບໍ່ຄູນປານໃດ. ໂອ້ຍເນາະ ເອົາ ຈັ່ງໃດກໍສູ້ໆໄປແຫຼະເນາະ. ໂດຍ ແຕ່ລະປີໄວພີ່ນ້ອງ ຈັກໜ້ອຍກໍນີ້ລະ ວິດສົງການລະແມ່ນຍ່າງເຂົ້າເດືອນ 6 ຕົກກ້າລຳນາແລ້ວ. ແມ່ນ ບາດນີ້ຈັກຊິວ່າຈັ່ງໃດລະພີ່ນ້ອງເອີຍ. ວິດສົງການນີ້ກໍເລີ່ມໄອ້ໄຖຮຸດປູກເຂົ້າແລ້ວ ບໍ່ຕູນເອີຍ ບາດນີ້. ປູກຢູ່ບໍ່ ຢູ່ໄຮ່ຢູ່ນານະ? ແຕ່ວ່າສ່ວນມາກຊຸມື້ນີ້ບໍ່ໄດ້ປູກລະພີ່ນ້ອງເອີຍ. ແຕ່ກີ້ເສຍຫຍ້າ ແລ້ວກໍເອົາສຽມຈົກເຮັດເປັນຜັກເປັນຜັກໄປນັ້ນເນາະ ແລ້ວກໍ ແມ່ນໆ ປູກ ແລ້ວກໍເອົາຂີ້ດິນຖົມ ຝຸ່ນຖົມພີ່ນ້ອງເອີຍ. ແຕ່ຊຸມື້ນີ້ແບບມັນສະດວກສະບາຍຂຶ້ນຫັ້ນນະ ເພາະວ່າຝົນຕົກລົງມາ ຄັນໄຮ່ນາໂຕທີ່ບໍ່ມີນ້ຳ ເຮົາກໍໃຊ້ຈັກດູດໄປ ໄຖຫວ່ານເລີຍພີ່ນ້ອງເອີຍ. ສະບາຍ ສະບາຍ. ແຕ່ກີ້ບັດບໍ່ມີເນາະ. ບໍ່ມີແຫຼະ ໂດຍ ໄປຕາມຍຸກຕາມສະໄໝແຫຼະພີ່ນ້ອງ ຄືວ່ານັ້ນແຫຼະເນາະ. ມັນທັນສະໄໝລະ ງ່າຍຂຶ້ນແລ້ວບາດນີ້. ກ້າບໍ່ຍາວກໍສາມາດເດ້ງເອົາໄດ້ຊຸມື້ນີ້. ເຄມີບໍ່? ປຸຍກັບກະຕ່າຍຕິ? ໂດຍ. ໃສ່ໂລດບໍ່? ປຸຍເດ້ງ. ປຸຍເລັ່ງຕົ້ນ. ໂດຍ ປະມານ 7 ມື້ ໄດ້ແລ້ວເນາະ. ໂດຍ. ເຮົາກໍມີແຕ່ວ່າເດີນທາງກໍຮອດຊ່ວງຄ່ຳໆພຸ້ນແຫຼະເນາະ. ໂດຍ ແມ່ນ. ເພື່ອຮອດພີ່ນ້ອງເອີຍ. ພໍດີທາງບໍ່ຕູນຊິເຂົ້າໄປເຮືອນນ້ອງນ້ຳເພິ່ນກ່ອນ ໄປເບິ່ງອາການທາງແມ່ເພິ່ນກ່ອນ. ວ່າຕອນນີ້ກໍຈັກໂມງແລ້ວນີ້? ເປັນຈັ່ງໃດແດ່ຫັ້ນນະ? ຕອນນີ້ກໍຍັງຢູ່ບ້ານດົງຢູ່ເດ້ນີ້. ແມ່ນ. 5 ໂມງແລ້ວ. ແຕ່ກໍຍັງດີແຕ່ວ່າມັນມືດ ໂດຍ ຊ້າແດ່ໜ້ອຍໜຶ່ງ. ແມ່ນ. ເນາະ. ພຸ້ນລະ ກໍມີແຕ່ວ່າເດີນທາງປອດໄພໝູ່ຄູ່ກໍໄດ້ເນາະ. ໂດຍ ໂດຍ. ຮອດບ້ານຮອດຊ່ອງກໍໂທບອກກັນແດ່ເດ້. ໂດຍ. ໃນການເດີນທາງນີ້ກໍຄ່ຳກາງຄືນກໍອັນຕະລາຍພີ່ນ້ອງ. ແມ່ນ. ຊ່ວງແລງໆ ໂອ້ ລົດໄຖຫຼາຍພີ່ນ້ອງ. ແມ່ນ ລົດໄຖ ລົດຈັກ. ໂດຍ. ບໍ່ມີຕາດັງ. ມັນລົດຍາກເລີຍ. ໂດຍ. ໃນການຂັບຂີ່ເດີນທາງນີ້ກໍ ໂອ້ຍ ລະມັດລະວັງເນາະ. ໂດຍ. ມີແຕ່ວ່ານີ້ລະ ຄ່ອຍໄປຄ່ອຍມາ. ໂດຍ. ໄປໃສມາໃສກໍໄດ້ ມີແຕ່ວ່າມື້ອື່ນທາງບໍ່ຕູນຊິເດີນທາງພີ່ນ້ອງ ພ້ອມກັບອາຈານລາວເນາະ. ອາຈານລາວເພິ່ນວ່າຊິເມືອວັນທີ 11 ວ່າຊັ້ນ ທາງບໍ່ຕູນກໍພໍດີລະວ່າ ຈັດເວລາ ຈັດສັນເວລາໃສ່ ຊິລົມກັບທາງຊ່າງແຫຼກ່ອນ ດຽວຊິໂທຫາເພິ່ນວ່າເພິ່ນຊິມາມື້ໃດກັນແນ່ ແລ້ວຮຽບຮ້ອຍແລ້ວບໍ່ ທາງເຮືອນນ້ອງປູນາເຮັດຫ້ອງນ້ຳນັ້ນແຫຼະພີ່ນ້ອງ. ດຽວກຳກັບເບິ່ງນຳກັນນີ້ແຫຼະເນາະ ກໍບໍ່ໄດ້ປະບໍ່ໄດ້ຖິ້ມພີ່ນ້ອງ. ຍາມເພິ່ນມາເຮັດເຮົາກໍເຂົ້າໄປເບິ່ງແຍງນຳນັ້ນແຫຼະວ່າເປັນແບບໃດເນາະ. ແມ່ນ ເພາະວ່າທາງບ້ານເຮືອນນ້ອງໄຊກໍມີແຕ່ລໍສ້າງຢ່າງດຽວເນາະ. ແມ່ນ. ເຮົາເຂົ້າໄປກໍບໍ່ໄດ້ມີຫຍັງແຫຼະພີ່ນ້ອງ ເຮືອນຊານເພິ່ນກໍແລ້ວເບິດແລ້ວເດ້ ມີແຕ່ວ່າລໍທາງຊ່າງມາ. ໂດຍ. ທາງທີມງານເຮົາກໍຊິໄດ້ໄປອັບເດດໃຫ້ ພໍ່ແມ່ພີ່ນ້ອງ FC ໄດ້ເບິ່ງເນາະ ບ່າວຕູນ. ແມ່ນ ແມ່ນ ຖ້າເບິ່ງຖ້າຊົມນຳກັນແຫຼະ ໂດຍ ພີ່ນ້ອງເນາະ. ໄປແລ້ວ ທາງຂ້ອຍເຂົ້າໄປຫາທາງນ້ອງນ້ຳເພິ່ນກ່ອນເດີ ໂດຍ ເພິ່ນເຮັດຫຍັງຢູ່ອັນນັ້ນ ໂດຍ ກົງໂກ້ກົງໂກ້ຢູ່ ພີ່ນ້ອງເອີຍ. ໂອ້ຍ ສະບາຍດີ ບໍ່ໄດ້ ໂດຍ ສະບາຍດີ ໂດຍ ເນາະ. ເດີນທາງກໍຄ່ອຍໄປຄ່ອຍມາລະເຮີ້ຍເນາະ. ແມ່ນບໍ່? ສະແດງວ່າໄຟນີ້ຍັງບໍ່ທັນໄດ້ເອົາເຂົ້ານີ້ເນາະ. ອັນນີ້ສາຍຍັງຕໍ່ມາຈາກເຮືອນເຂົາເຈົ້າຢູ່ເນາະ. ແມ່ນບໍ່ລະ? ແມ່ນ. ຊ່າງເພິ່ນບໍ່ໄດ້ມາບໍ່ນ້ອງ? ຊ່າງໄຟເພິ່ນນະ ຍັງຢູ່. ສະບາຍດີ ສະບາຍດີ ສະບາຍດີ. ເໜັບໄມ້ແດ່ນ້ອງດະ. ຫ້ວຍ ຄືໄດ້ຊາຂຽວກິນເຮີ້ຍ. ຫຶ? ຫຼ້ານ້ອຍຝາກ ຝາກຊື້ຫຼ້ານ້ອຍ. ໂດຍ. ປ້າ ມາແຕ່ຊາຍແດນພຸ້ນເດ້ນີ້. ແມ່ນ. ແມ່ນບໍ່? ແມ່ນ. ອາເມຊອນຊ້ຳປະຈັກນີ້ ຕານົກແກ້ວຊ້ຳ. ໂອ້ໂຫ ຄັກໆໆ ພີ່ນ້ອງເນາະ ຊາຂຽວວ່າຊັ້ນ. ພົບພໍ້ກັນຊ່ວງຄ່ອຍຄ່ຳລົງແລງເນາະ. ໂດຍ. ບໍ່ໄດ້ໄປທາງໃດບໍ່ມື້ນີ້? ຢູ່ເຮືອນ. ຢູ່ເຮືອນ. ໂດຍ. ເປັນຈັ່ງໃດແດ່ອາການແມ່ເຈົ້າ? ເຊົາໆຢູ່. ເຊົາ ໆ. ໂດຍ. ຍັງບໍ່ຊ່ວງຢູ່? ເຊົາແລ້ວ. ເອົາ ເຊົາແລ້ວ. ໂດຍ. ມື້ເຊົາມື້ມື້. ຫຶ? ເຂົາເວົ້າມື້ໃດມັນມື້ ມື້ມັນເຊົາ ເຊົາ. ອໍ ຊິເວົ້າງ່າຍໆ ມື້ເພິ່ນເຈັບກໍເຈັບ. ໂດຍ. ມື້ເພິ່ນບໍ່ເຈັບກໍພໍຢູ່ໄດ້. ໂດຍ. ມັນໂດດຍາກເດ້ພີ່ນ້ອງເອີຍ ຖ້າວ່າເປັນແນວນີ້ເນາະ. ມີແຕ່ຜ່າຢ່າງດຽວເບິດເທົ່ານັ້ນ. ໂດຍ. ມັນພັດຜ່າກໍຄ່າໃຊ້ຈ່າຍເນາະ ຫຼາຍຢູ່. ໜັກຢູ່ໃດ໋ພີ່ນ້ອງ ຖ້າວ່າກິນຫືດກິນຢາມັນພັດ ຄືວ່າລະ ກິນຮອບກ່ອນນະ ລາວກິນຈັກຊຸດ ລາວໄປຕໍ່ຢາສອງບໍ່? ຢາຢູ່ໂຮງໝໍນະ. ແມ່ນ. ສອງເທື່ອ. ສອງເທື່ອ. ໂດຍ. ສອງເທື່ອ ບໍ່ເຊົາຊ້ຳ. ບໍ່ເຊົາ. ໂດຍ. ເພາະວ່າມັນເປັນດົນແລ້ວເດ້. ແມ່ນ. ຖ້າວ່າຫາກຳລັງເລີ່ມເປັນ ໄຄຢູ່ ໄຄຢູ່ ເຮົາຫາກິນຫືດກິນຢາ ຕົ້ມຮາກໝາກຮາກໄມ້ກິນ ມັນກະ ຊິເຊົາ ສະກັດໄວ້ທັນເດ້. ອັນນີ້ມັນພັດດົນເດ້ 3-4 ປີແລ້ວ. ໂອ້ ລາວເປັນຫັ້ນເດ້. ໂດຍ. ອໍ ໂທ້ 3-4 ປີພຸ້ນນະ. ໂດຍ. ມັນພັດບັດນີ້ມາຮັກສາແບບຈໍ້ໆນີ້ເນາະ. ຮັກສາຄຸມ ແຄ່ນໄປສ່ອງຄຸກ ໄປສ່ອງເອົາຮາກຕະຫຼອດ ແຕ່ມັນບໍ່ເຊົາຊ້ຳ. ມາຮັກສານີ້ ຕອນຊ່ວງນັ້ນກໍຮັກສາຢູ່ ຕົ້ມຮາກໄມ້ຮາກຕອກກິນນັ້ນເນາະ. ໂດຍ. ແຕ່ວ່າມັນພັດບໍ່ເຊົາເນາະ. ໂດຍ. ຊິວ່າຈັ່ງໃດພີ່ນ້ອງ ເຮົາກໍມີແຕ່ວ່ານີ້ແຫຼະ ເບິ່ງຫາຮາກໄມ້ຮາກຕອກກິນນຳ ມາຕົ້ມກິນນຳ. ໂດຍ. ເພາະວ່າມັນກະພໍບັນເທົາໄປນຳນີ້ແຫຼະ ຖ້າວ່າບໍ່ກິນຫຍັງ ບໍ່ຕົ້ມຫຍັງເລີຍ ມັນພັດແຮງເຈັບເນາະ. ໂດຍ. ພໍເຂົ້າໃຈຢູ່ພີ່ນ້ອງເອີຍ ມັນທໍລະມານແທ້ໆ. ທາງພໍ່ເຈົ້າໄປໃສມື້ນີ້? ພໍ່ກໍຢູ່ເຮືອນ. ບໍ່? ມື້ນີ້ເພິ່ນກໍວ່າຊິໄປນອນຢູ່ພູ ແຕ່ພໍ່ເຈັບແຂ້ວ. ຫຶ? ເຈັບແຂ້ວ. ເຈັບແຂ້ວ? ໂດຍ. ໂອ້ ເປັນຫຍັງຫັ້ນນະ? ແຂ້ວແມງ? ແມ່ນ. ທີແລກວ່າລາວຊິໄປນອນຢູ່ພູ. ແມ່ນ. ໄປນອນເຮັດຫຍັງເຫັນຢູ່ພູ? ໄປເສຍຫຍ້າຢູ່ໄຮ່ ຊິໄປເຮັດອັນນັ້ນ ໄປຈຸໄປນັ້ນເຂົ້າບ່ອນເກົ່າ. ອໍ ຊິໄປເສຍຫຍ້າຢູ່ບ່ອນເກົ່າ ເຮັດບ່ອນເກົ່າ. ຊິເວົ້າງ່າຍໆກະຊິໄປຖາງໄຮ່ ຕຽມ ອັນນັ້ນໂລກ ຊິອັນນັ້ນປູກບ່ອນເກົ່າ ຊິປູກບ່ອນເກົ່າ. ໂດຍ ລົກຫຍ້າ ລົກຫຍ້າລົກຕອງ. ໂດຍ. ຕຽມກະກຽມສະຖານທີ່ໄວ້. ໂດຍ. ໄວ້ປູກເຂົ້າປູກນ້ຳ ເດືອນ 6 ຊິຮອດນີ້ເນາະ. ໂດຍ. ໄກເຕີບບໍ່? ໄກ ຄັນຍ່າງນັ້ນຊົ່ວໂມງໜຶ່ງຈະຮອດ. ປາດໂທ້ ຄືໄກແທ້. ໄກ. ອັນນັ້ນຂ້ອຍເຄີຍໄປຍາມຮູດເຂົ້າ ໄປແຕ່ປະມານ 5 ໂມງ ຮອດໄຮ່ 7-8 ໂມງພຸ້ນ. ຍ່າງ 5 ໂມງເຊົ້າ. ແມ່ນ. ຫຼືວ່າຕີ 5 ນີ້ເນາະ. ໂດຍ 5 ໂມງເຊົ້າຍ່າງໄປ. ຕີ 5 ອອກຈາກບ້ານ. ໂດຍ. ໄປຮອດໄຮ່ໝ່ອງປູກເຂົ້າປູກນ້ຳພຸ້ນ 7 ໂມງ 8 ໂມງພຸ້ນ. 8 ໂມງພໍດີ. ແມ່ນ. ປາດໂທ້ ໄກເລີຍ ເນາະ. ບັດມາເດ້ສາວນ້ອງ ອອກຈາກໄຮ່ມາຮອດພີ້ຈັກໂມງ? ຄັນເຮົາໄປນີ້ປະມານ 2 ຊົ່ວໂມງປາຍ ເຮົາເມືອນັ້ນຊົ່ວໂມງປາຍ ເຮົາແບບເຮົາເມືອນັ້ນເຮົາ ອັນນັ້ນແລ່ນແບບມັນ ເຮົາບໍ່ໄດ້ຂຶ້ນພູເດ້. ອໍ ແບບເຮົາປ່ອຍຊື່ໆ ຄັນເຮົາໄປນັ້ນຂຶ້ນຕະຫຼອດພູເມື່ອຍ ມັນເມື່ອຍ. ແມ່ນ ຍ່າງຂຶ້ນພູວ່າຊັ້ນເຖາະ. ແມ່ນ ຍ່າງຂຶ້ນພູ. ບັດຂາລົງມາຊິໄວແດ່ໜ້ອຍໜຶ່ງ. ແມ່ນ ມັນໄວ ຕັດລົງມາໂລດຫັ້ນເນາະ. ແມ່ນ ໂອ້ໂຫ ຂາມານີ້ຊິໄວແດ່ໜ້ອຍໜຶ່ງເນາະ. ໂດຍ ບາງເທື່ອຂາໄປນີ້ພັດຢາກຊ້າໜ້ອຍໜຶ່ງ ບາງເທື່ອພາຍຫັ້ນພາຍນີ້ ແບກຫັ້ນແບກນີ້ໄປພັດແຮງໜັກເດ້ເນາະ. ໂດຍ ຂຶ້ນພູຂຶ້ນເຂົາຊ້ຳ ໄກແທ້ໆ ໄກລະ. ເປັນຈັ່ງໃດ ອັນທາງຊ່າງຟືນຊ່າງໄຟບໍ່ໄດ້ ຍັງບໍ່ເຫັນ ຍັງບໍ່ເຫັນເລີຍບໍ່? ໂດຍ ເພາະວ່າມັນກໍດົນເຕີບແລ້ວເດ້ເນາະ. ໂດຍ ຈັກຊິຈັ່ງໃດພີ່ນ້ອງ. ຫຶ ຜູ້ ລາວໃຜນັ້ນ? ຫຶ ລາວໃຜນັ້ນ? ລູກເຕົ້າໃຜນະ? ລູກອ້າຍຂ້ອຍ. ໂອ້ ແມ່ເຮົາມາເອົາ ບໍ່? ພໍ່ລາວຢ້ານເຮັດກິນ ພໍ່ເພິ່ນເຮັດກິນ ພໍ່ເພິ່ນກັບແມ່ເພິ່ນປະກັນແລ້ວ. ເອົ້າ ໃສຄົນໃດນະ? ໄປເບິ່ງດູຫາ ໄປ ໃສ່ໂຕນນີ້. ໂອ້ຍເນາະ ພໍ່ກັບແມ່ເລີກກັນແຫຼະ. ໂດຍ ປະກັນແລ້ວ. ບໍ່ວ່າຫາກະປະນີ້ເຫັນບໍ່? ໂດຍ ໝົດໄປເອົາແລ້ວເຄື່ອງຂອງ ເຄື່ອງຂອງ. ແມ່ນ ໄປເອົາມາເບິດແຫຼະ. ໂດຍ ອ້າວ ມາເອົາມື້ເຊົ້ານີ້ ຜູ້ນ້ອຍນີ້ບໍ່? ໂດຍ ລູກອ້າຍເຈົ້າຊັ້ນບໍ່? ແມ່ນ ແມ່ນເບິດສອງບໍ່ນີ້ນະ? ສາມ ສາມຄົນ. ໂດຍ ຜູ້ຍິງລູກແຝດ ລູກແຝດ. ໂດຍ ແຝດສອງຄົນ. ອັນທີ່ວ່າອ້າຍອັນລາວອຸ້ມມັນຍ່າງໄປຍ່າງມານີ້ ຈັກບໍ່? ແມ່ນ. ເອົ້າ ປະແລ້ວຊັ້ນບໍ່? ປະແລ້ວ. ປະແລ້ວ ຊ່າງວ່າແທ້. ລູກປະໝົດໃຫ້ຜົວ. ເມຍນະປະແຫຼະ ໄປແຫຼະ ໄປແລ້ວ. ໝົດຫົນແລ້ວ ເຄື່ອງຂອງ ຖ້ວຍມາຍັງເພິ່ນເອົາໝົດແລ້ວ. ໃສເພິ່ນຢູ່ໃສຊັ້ນບາດນີ້? ຢູ່ເຮືອນເພິ່ນຫັ້ນນະ? ໂດຍ. ໂອ້ຍເນາະ ອີຫຼ້າ ຈ້າມາຈ້າ ດຽວເອົາເບຍຢູ່. ລູກອ້າຍເຈົ້າ? ແມ່ນ. ເອົາ ສະບາຍດີເດີ ເດີ ສະບາຍດີ. ສະບາຍດີ. ເປັນແນວໃດແດ່? ມືມັນ ຈ້າມາຈ້າ. ຮະ? ຈ້າລະ. ມືມັນເຈັບ ເຈັບອີກ. ມືເຈັບເຈັບ ມືບໍ່ເຈັບຄືບໍ່ເຈັບ. ແມ່ນ. ຍາກແລ້ວເນາະພີ່ນ້ອງເອີຍ. ຕາຍ ຊ່າງເປັນແທ້ອັນນີ້. ຜູ້ນີ້ກໍແມ່ນບໍ່ລູກລາວນະ? ນ້ອງຂ້ອຍ. ຮະ? ລູກເຮົາ. ໂອ້ ຈຳບໍ່ໄດ້ເນາະ ທັງບໍ່ຕູນກໍໄດ້. ຈ້າມາຈ້າ. ຈັກປີແລ້ວເພິ່ນນີ້ນະ? ປະມານປີປາຍ. ປະມານປີປາຍ. ແມ່ນ. ຫຼືວ່າຂວບກວ່າໆເນາະ. ຜູ້ຍິງບໍ່? ຜູ້ຍິງ. ຜູ້ຍິງເບິດສອງ. ເນາະ. ຕາຍ ພີ່ນ້ອງ ຄືຈັ່ງວ່າປະງ່າຍປະດາຍແທ້ໆ. ແມ່ນ. ບໍ່ໄດ້ຮ້າຍບໍ່ໄດ້ຄຽດກັນບໍ່ນະ? ບໍ່ຮູ້. ເຮັດແນວໃດ? ໄປຕະຫຼາດເຈີບໍ່ຮູ້. ໃຜເປັນຝ່າຍໄປນະ? ເມຍບໍ່? ເມຍແລ້ວ. ສາດກະບາບກະເບາະເນາະ ອີຫຼ້າ. ບໍ່ມີແມ່ແລ້ວ ບາດນີ້ນຳພໍ່. ເຮັດໃຫຍ່ໄຄແນ່ເນາະ. ແມ່ນ ຍັງນ້ອຍຢູ່. ເພິ່ນກິນນົມແມ່ບໍ່? ຍັງກິນຢູ່. ຊ່າງວ່າແທ້. ຫຍັງກໍບໍ່ມີ ແມ່ຫຍັງກໍບໍ່ມີໝົດ. ເຮັດແນວໃດຊັ້ນບາດນີ້ ແມ່ໄປປະແລ້ວ ເອົານົມຫຍັງໃຫ້ກິນ? ບໍ່ໄດ້ເອົານົມ ກິນແຕ່ເຂົ້າ. ບໍ່ມີເງິນ ກິນແຕ່ເຂົ້າ. ໂອ້ຍເນາະ. ບໍ່ໄຫ້ປະໂທບໍ່ຍາມກາງຄືນ? ໄຫ້ແລ້ວ. ໄຫ້ຄືກັນເດັກນ້ອຍ. ຄິດຮອດແມ່ເນາະ. ແມ່ນ. ເປີດຜູ້ຊາຍຊ້ຳພີ່ນ້ອງ ບໍ່ຈັກຄວາມຊິເອົາພຸ້ນແຫຼະ. ປະມານອາທິດປາຍແລ້ວແມ່ມັນປະ. ບໍ່? ແມ່ນ. ແມ່ມັນໄປເອົາເຄື່ອງ ແມ່ມັນອຸ້ມ ມັນໄຫ້ ມັນບໍ່ຢາກຢູ່ເລີຍ. ດົນແລ້ວປະ ອາທິດປາຍນະ. ປາດໂທ້. ຈ້າ ນາງຈ້າ. ຈ້າ. ໃຈຈືດໃຈດຳແທ້ເດ້ ບໍ່ກະບາບລູກກະບາບເຕົ້າບໍ່ເນາະ. ຈ້າ. ຍັງບໍ່ຮູ້ຫຍັງເລີຍ. ຢູ່ນຳພໍ່ບາດນີ້. ແມ່ນ. ພໍໄດ້ແຕ່ເຈົ້າແລ້ວເບິ່ງນຳເນາະ. ແມ່ນ. ນີ້ແຫຼະ ເອົາເບິ່ງແຍງເອົາກັນນີ້ແຫຼະເດີ. ຮັກແພງກັນໄວ້ນີ້ແຫຼະ ເຮັດແນວໃດຊະ ຊ່າງເປັນພີ່ນ້ອງ. ໄດ້ເສຍຄ່າສິນສອດຢູ່ບໍ່? ເພິ່ນໜີປະຈັ່ງຊັ້ນກໍໄດ້ ທັງຜູ້ເປັນແມ່ນະ. ແມ່ນມັນນີ້. ແມ່ນ. ເຮົາກໍບໍ່ ຮູ້ ບໍ່ຮູ້ນຳເພິ່ນ ບໍ່ຮູ້ຄືກັນ. ໂດຍ. ແມ່ມັນສາມຜົວສີ່ຜົວນີ້ແຫຼະ. ແມ່ສາມສີ່ຜົວແລ້ວແຫຼະ. ໂອ້ຍເນາະ ຄັກແນ່ອີ່ຫຼີຊະນີ້ ເອົາລະປະ ເອົາລະປະ ເອົາແຕ່ລະຜົວນັ້ນກໍມີລູກຈັ່ງຊີ້ບໍ່? ມີລູກ. ປາດໂທ້ ໂຄດລັອກອັນນີ້ ຄັກແນ່ດີ. ເມຍເພິ່ນເປັນຄົນບ້ານໃດນະ? ບ້ານພະລອງ. ບ້ານພະລອງ. ສູ້ເດີອີ່ຫຼ້າເດີ. ຍາມກາງເວັນນີ້ບໍ່ໄຫ້ເນາະ? ບໍ່ໄດ້ໄຫ້. ໄຫ້ຢູ່ບໍ່? ມື້ມັນໄຫ້ ໄຫ້. ໄຫ້ຢູ່ ແຕ່ບໍ່ປານໃດເນາະ ຍາມກາງເວັນເນາະ ແຕ່ວ່າກາງຄືນນັ້ນແຫຼະເນາະ. ກາງຄືນນັ້ນແຫຼະ. ບໍ່ຕິແຫຼະເດັກນ້ອຍເນາະ. ເອົາໆ ເປັນຕາສົງສານພີ່ນ້ອງ. ໂອ້ຍ ຈັກຊິວ່າຈັ່ງໃດບາດນີ້. ຄ່ອຍຄ່ຳລົງແລງແຫຼະ. ໄດ້ຫຍັງກິນເຂົ້າແລງມື້ນີ້? ກິນຜັກ. ຜັກ. ໂດຍ. ເອົາ ດຽວທາງລາວບ່າວຊິໄປຫາເບິ່ງມີຂະໜົມມາຕ້ອນມາຝາກກ່ອນເດີ. ໂດຍ. ຢູ່ຖ້າແປັບໜຶ່ງເດີ. ໂດຍ. ໂດຍ ໂດຍ ແປັບໜຶ່ງພີ່ນ້ອງເອີຍ. ເອົາ ເຮັງຄືບາດນີ້ເນາະ. ນີ້ແຫຼະ ບາດແລ້ວເຈົ້າກໍໄດ້ ຊິຄືຊີ້ແຫຼະ ເອົາລູກເອົາຜົວ. ບໍ່ໄດ້. ເອົາມີລູກເດ້. ເອົາຜົວຊິບໍ່ເອົາລູກບໍ່? ບໍ່ ຍັງບໍ່ຢາກເອົາຜົວ. ຍັງບໍ່ຢາກເອົາ. ໂດຍ. ໃຫຍ່ກ່ອນ ເປັນສາວກວ່ານີ້ກ່ອນ ຈະໄດ້ກຸ້ມຄອບກຸ້ມຄົວ ບໍ່ພາວເອົານະດີແລ້ວເດີ. ໂດຍ. ເອົາມີເອົາ ພໍໄດ້ຕົ້ມກິນແລງນັ້ນລະເດີ. ໂດຍ ຂອບໃຈຫຼາຍໆເນາະ. ສູ້ໆເດີ. ສູ້ໆອີ່ຫຼ້າ. ສູ້ໆອີ່ຫຼ້າ. ກຳພ້າແມ່ອີກແລ້ວເນາະ. ເພິ່ນບໍ່ນັ້ນຊ້ຳບາດນີ້. ໂອເຄ ບາດນີ້ນ້ອງຫຼ້າ ດຽວອ້າຍກໍ ໂດຍ ກັບກ່ອນບາດນີ້. ໂດຍ ຢູ່ດີມີແຮງເນາະ ພົບເຈີກັນໃໝ່ເນາະ. ໂດຍ. ໄປ ສະບາຍດີເດີ. ສະບາຍດີ. ໂອ້ຍເນາະ ຕະມ້ອຍຕະແມວຢູ່. ໄປພີ່ນ້ອງ ຂອບຄຸນ ຂອບຄຸນຫຼາຍໆ ຢູ່ດີມີແຮງເດີພີ່ນ້ອງເດີ. ເປັນກຳລັງແຮງໃຈໃຫ້ເນາະ ທາງບ່າວຕູນກໍໄດ້ ປີໃໝ່ມາຮອດມາເຖິງແລ້ວເນາະ ກໍຂໍອວຍພອນອວຍໄຊທາງພໍ່ແມ່ພີ່ນ້ອງ FC ເນາະ ທີ່ຮັກແພງ ແລະ ເຄົາລົບ ທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມເບິ່ງຄລິບທາງບ່າວຕູນເນາະ ຊ່ອງຂອງບ່າວຕູນ ໂດຍບໍ່ຂ້າມໂຄສະນາ. ພີ່ນ້ອງເອີຍ ຂອບບຸນຂອບຄຸນຫຼາຍໆ ຂໍໃຫ້ອາຍຸໝັ້ນຂວັນຍືນ ລ່ຳໆລວຍໆ ສຸກກາຍສະບາຍໃຈເດີພີ່ນ້ອງເດີ. ໄປເໜືອລ່ອງໃຕ້ເນາະ ໄປໃສມາໃສກໍຂໍໃຫ້ເດີນທາງປອດໄພ. ສົງການປີໃໝ່ລາວເຮົາເນາະ ກະໃຫ້ມີແຕ່ສິ່ງດີໆລະເຂົ້າມາໃນຊີວິດໃນຄອບໃນຄົວເບິດທຸກທ່ານເດີພີ່ນ້ອງເດີ. ສາທຸເດີເນາະ. ຂອບບຸນຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງ ພົບເຈີກັນຄລິບໜ້າ. ສຳລັບຄລິບນີ້ໄປແລ້ວ ສຳບາຍດີເດີ.